ສະບາຍດີ ສະບາຍດີໝົດທຸກຄົນ. ມື້ນີ້ຂ້ອຍວ່າຊິໄປຮ່ວມງານບຸນຫັ້ນນະພີ່ນ້ອງ. ເພິ່ນວ່າເພິ່ນເຮັດກອງບຸນກະຖິນ ມະຫາກະຖິນ ຄືວ່າເປັນກອງບຸນທີ່ວ່າເພິ່ນເດີນທາງມາຈາກສະຫະລັດອາເມລິກາ ຫຼືວ່າຈາກ USA ສະຫະລັດອາເມລິກາ. ເພິ່ນເປັນຄົນລາວເຮົານີ້ແຫຼະພີ່ນ້ອງ ແຕ່ວ່າເພິ່ນໄປຢູ່ພຸ້ນ ແລ້ວກໍເພິ່ນມາບ້ານເກີດເມືອງນອນ ມາເຮັດບຸນນະ ມາເຮັດບຸນເຮັດທານນຳພໍ່ນຳແມ່ ນຳຍາດພີ່ນ້ອງ ເພາະວ່າເພິ່ນລ່ວງລັບໄປແລ້ວຫັ້ນນະ ເພິ່ນກໍເລີຍມາເຮັດງານບຸນ. ມື້ນີ້ຂ້ອຍກໍເລີຍວ່າຊິໄປເນາະ ເພາະວ່າເພິ່ນກໍແຈ້ງບອກຂ່າວມາວ່າ ເຮັດຂ່າວບຸນອອກມາວ່າໃຫ້ໄປຮ່ວມງານແດ່ເດີ ວ່າງານບຸນກະຖິນໃຫຍ່ຂອງຍາແມ່ປ້າພິດສະໄໝ ໄຊຍະເສນ ທີ່ເພິ່ນເດີນທາງມາຈາກສະຫະລັດອາເມລິກາເນາະພີ່ນ້ອງເນາະ. ເຮົາກໍຊິໄດ້ໄປຮ່ວມງານເພິ່ນມື້ນີ້. ໄປພີ່ນ້ອງ ເປັນການບໍ່ເສຍເວລາ ເຮົາກໍຊິອາບນ້ຳອາບໃນ ແຕ່ງໂຕໄປບັດນີ້ພີ່ນ້ອງ. ໄປ let's go ໄປນຳກັນພີ່ນ້ອງ ໄປເບິ່ງນຳກັນວ່າຊິຍິ່ງໃຫຍ່ປານໃດ. ເຮົາຊິໄປງານກະຖິນຈາກ USA ເນາະ ຈາກສະຫະລັດອາເມລິການີ້ແຫຼະພີ່ນ້ອງ. ແຕ່ວ່າເພິ່ນມາຕັ້ງກອງກະຖິນຢູ່ທີ່ວັດແກ້ງກອກ ຈັງຫວັດແຂວງສະຫວັນນະເຂດ. ພີ່ນ້ອງ ເຂົ້ານາ ນາຕາກ້າ ເຮົາກຳລັງຊິເຂົ້າໄປພີ່ນ້ອງ. ມາເບິ່ງເຂົ້າ ງາມອີ່ຫຼີພີ່ນ້ອງເອີຍ. ທາງແຄມທາງຊິໄປເຂົ້າແກ້ງກອກພີ່ນ້ອງເອີຍ. ອັນນີ້ເພິ່ນ ທາງນີ້ເພິ່ນກໍກ່ຽວເຂົ້າຢູ່ ຄັກເລີຍ. ເຂົ້ານີ້ງາມອີ່ຫຼີເດ້ພີ່ນ້ອງເອີຍ. ຄັກໆ ຄັກຫຼາຍ ຄັກຫຼາຍ. ໄປພີ່ນ້ອງ ເຮົາຈະເດີນທາງເຂົ້າໄປແກ້ງກອກບາດນີ້. ໄປ ໄປກັນເລີຍ. ເປັນເຮືອນເຈົ້າພາບທີ່ວ່າເພິ່ນເຮັດກອງກະຖິນນະພີ່ນ້ອງ ແຕ່ວ່າເພິ່ນບໍ່ໄດ້ຕັ້ງກອງກະຖິນຢູ່ໃນເຮືອນເພິ່ນ ເພິ່ນໄປຕັ້ງຢູ່ທີ່ວັດບໍ ຫຼືວ່າຢູ່ໂຮງຮຽນບໍ ຫຼືວ່າຢູ່ວັດພີ່ນ້ອງ. ເຮົາຕ້ອງໄປລອງເບິ່ງນຳກັນ ເພາະວ່າໄດ້ຍິນແວ່ວໆວ່າແມ່ນເຮືອນເພິ່ນຫຼັງນີ້ຫັ້ນນະ ແຕ່ວ່າເຮົາຊິໄປເບິ່ງບ່ອນເພິ່ນຕັ້ງ ວ່າເພິ່ນໄປຕັ້ງຢູ່ໃສກັນແທ້ນະພີ່ນ້ອງເນາະ. ພີ່ນ້ອງເພິ່ນກໍເລີຍມາຮັກບ້ານເກີດເມືອງນອນ ກໍເລີຍມາເຮັດບຸນວ່າຊີ້ຊະ ເຮັດບຸນຫາພໍ່ຫາແມ່ເພິ່ນ ກໍແມ່ນພີ່ນ້ອງ ຫາອັນພີ່ນ້ອງເພິ່ນນັ້ນແຫຼະ. ເພິ່ນໄປຢູ່ຕ່າງປະເທດເດ້ພີ່ນ້ອງ ເພິ່ນກັບມາ ເພິ່ນກໍມາເຮັດບຸນບາດນີ້. ພີ່ນ້ອງ ໄປ ພີ່ນ້ອງເຂົ້າໄປເບິ່ງຂ້າງໃນວ່າມີຫຍັງແດ່. ອັນນີ້ກໍມາຮອດງານພຸ້ນລະພີ່ນ້ອງ. ໂອ້ ເພິ່ນຈັດຍິ່ງໃຫຍ່ອີ່ຫຼີເດ້ພີ່ນ້ອງເອີຍ. ງານນີ້ຖືວ່າຍິ່ງໃຫຍ່ຄືກັນເດ້ ງານເພິ່ນ. ໂອ້ ແຕ່ພີ່ນ້ອງ ເຈົ້າເຮົາຈັ່ງເຂົ້າມາເບິ່ງ ມາເບິ່ງ. ຝາກນຳເດີ. ໂອ້ ຝາກນຳເດີ. ໂອ້ ພີ່ນ້ອງ ອັນນີ້ເປັນເຈົ້າພາບເພິ່ນເນາະ. ອັນນີ້ຄືຮູບເຈົ້າພາບເພິ່ນ ທີ່ວ່າເພິ່ນມາເຮັດກອງກະຖິນຫັ້ນນະ ກໍຄືຍາແມ່ປ້າພິດສະໄໝ ໄຊຍະເສນ ເພິ່ນມາເຮັດກອງກະຖິນ. ໂອ້ ວ່າຍິ່ງໃຫຍ່ອີ່ຫຼີພີ່ນ້ອງ. ໄປ ພີ່ນ້ອງເຂົ້າໄປເບິ່ງນຳກັນວ່າມີອີ່ຫຍັງແດ່ໃນງານ. ນີ້ໄດ້ຊິນຳພາໃຫ້ໄປຕາມຍຸສົງ ອານິສົງສ່ວນນີ້ ຊິນຳຍູ້ຄູ່ເສັ້ນທາງເດີ ຂ້ານ້ອຍເດີ. ເປັນຈັ່ງຊັ້ນແຫຼະ ມື້ອື່ນເປັນໃດກໍພະຍາຍາມມາເນາະ ບໍ່ໃຫ້ວ່າງ ບໍ່ໃຫ້ເວັ້ນເນາະ. ແນວວ່າໄດ້ເຄີຍໃຫ້ ແນວວ່າໄດ້ເຄີຍກິນເຄີຍທານ ທານໜ້ອຍກໍໄດ້ ທານຫຼາຍກໍເປັນເນາະ. ແຕ່ວ່າການທຳບຸນທຳທານ ໃຫ້ໄດ້ທານຢູ່ເລື້ອຍ ໃຫ້ໄດ້ເບິ່ງເນາະ ໃຫ້ໄດ້ຄອຍຢູ່ເລື້ອຍ ເບິ່ງຢູ່ເລື້ອຍ. ທານນີ້ບໍ່ໃຫ້ຫຼົງ ທານນີ້ບໍ່ໃຫ້ລືມເດີ ຂ້ານ້ອຍເດີ. ມື້ອື່ນກໍໃຫ້ດົກໃຫ້ໜາ ໃຫ້ ເພາະວ່າປີນີ້ກໍເປັນປີໜຶ່ງທີ່ວ່າສຳຄັນເນາະ ທີ່ເຮົາເຫັນໄດ້ນຳກັນ ສຳຄັນ ມັນວ່າບຸນສິນກິນທານນີ້ແຫຼະ ເຫັນໄດ້ນຳກັນຄືແນວນີ້ເດີ ຂ້ານ້ອຍເນາະ. ຫຼາຍໆປີກໍບໍ່ເຫັນມີມາໃຫຍ່ຫຼວງປານນີ້ເນາະ. ປີນີ້ຖືວ່າຄຶກຄື້ນ ໃຫຍ່ບໍ່ໄດ້ໃຫຍ່ ເມື່ອຄວາມສາມັກຄີພ້ອມພຽງນີ້ແຫຼະ ກໍຖືວ່າໃຫຍ່ຫຼາຍໆຄົນເນາະ. ຕອນເພິ່ນຂາຍຕຳ ຫຼືວ່າ ແລ້ວໃນ ແລ້ວມີຄົນຖາມວ່າມີຫຍັງແດ່ຄົບງັນ ຕຳສົ້ມນະ. ທາງໄວລຸ້ນເຮົາກໍພັດຖາມ ວົງໃດ ວົງໃດ ວ່າຊັ້ນ ວົງຕີວົງໃດວ່າ ແສງເດືອນ ແສງດາວ ແສງຈັນບໍ່ ແສງພຽງ ແລ້ວເຂົາກໍມີພັດຖາມ. ຕຳບັກຫຸ່ງ ໂອ້ຍ ເປັນຕາແຊບເລີຍນີ້. ຫຼາຍຄົນກໍຖາມໄປແລ້ວເນາະ. ຕຳບັກຫຸ່ງແຊບໜ້ອຍເນາະ. ໂອ້ຍ ຕຳບັກຫຸ່ງເຫີມ ທອງລ້ອນບໍ່ ມາແຕ່ໃສ ເປັນຕາແຊບແທ້. ຈຳປາສັກວ່າ ແຕ່ວ່າເຂດໃຕ້ວ່າຊັ້ນຊະ. ເວົ້ານຳເລື່ອງນີ້ວ່າ ມາແຕ່ໃຕ້ແລ້ວກໍພໍໃຈ. ຄັກອີ່ຫຼີເພິ່ນຕຳໃຫ້ພີ່ນ້ອງໄວໆ ຄັກອີ່ຫຼີ. ໄວເດີ ຕຳຖົ່ວກາແຟນົວໆເດີ ມາເດີ. ມາ ມາພີ່ນ້ອງ ມາງານກອງກະຖິນ. ເປັນທາງທີມງານແມ່ຄົວ ມີແຕ່ຜູ້ຍິ້ມງາມໆເດີພີ່ນ້ອງເດີນີ້. ແຕ່ອາຫານມື້ນີ້ມີແຕ່ແນວແຊບໆແທ້ນີ້. ແຊບຄືຄົນຖືຢູ່ບໍ່ເນາະ ອາຫານນີ້ເນາະ. ລາບຊີ້ນເດີ. ໂອ້ ໂດຍ ໂອ້ ດູພີ່ນ້ອງ ອາຫານການກິນຫຼາກຫຼາຍອີ່ຫຼີນີ້. ກິນລາບຊີ້ນ ຈ້ຳຊີ້ນ ຈ້ຳຊີ້ນ ຈ້ຳເອົາ ຈ້ຳເອົາ ຈ້ຳເອົາ. ອັນນີ້ບໍ່ໃຫ້ຄຸຍເດ້ ໃຫ້ຈ້ຳເອົາ. ແມ່ນ ເອົາຫຍັງ ເອົາຫຍັງກ່ອນ ຂ່າວນີ້ ບ່າວພອນ ບ່າວພອນ ລອດຢູ່ນາ. ຫຼໍ່ເນາະ ເຫັນແຕ່ໃນອັນນັ້ນ ເຫັນຕົວຈິງ ເຫັນຕົວຈິງແລ້ວຫຼໍ່. ໂອ້ ບໍ່ແມ່ນຢູ່ບ້ານບຶກບໍ່? ແມ່ນ ຢູ່ບ້ານບຶກແລ້ວຫຼໍ່. ບ້ານບຶກເນາະ ເຫັນຕົວຈິງແລ້ວຫຼໍ່ເນາະ ບ່າວພອນນີ້ເດີ. ໂອ້ ພີ່ນ້ອງເອີຍ ໂອ້ ທາງນີ້ອີ່ຫຍັງ ທາງນີ້ເນາະ? ຊຸບໜໍ່ໄມ້ ຊຸບໜໍ່ໄມ້. ໂອ້ ເປັນຕາແຊບເດີພີ່ນ້ອງເອີຍນີ້. ໂອ້ ວ້າ ໂຕສາມຊຸບໜໍ່ໄມ້ເນາະ. ມີອີ່ຫຍັງແດ່ພີ່ນ້ອງ ໄປເບິ່ງ. ອັນນີ້ແກງ ໂອ້ ໂຕ ໂຕ ຊຸບເປັນຊາມເລີຍເນາະນີ້. ໜໍ່ໄມ້ບ້ານແກງກອກເດີ ໜໍ່ໄມ້ບ້ານແກງກອກເຮົາ. ໂອ້ ມາແມ່ ຜູ້ເຈົ້າຂອງອັນຊຸບໜໍ່ໄມ້ນີ້ກະມີແຕ່ຜູ້ງາມໆເດ້ພີ່ນ້ອງ ເປັນຕາແຊບ. ເອີຍ ທາງນັ້ນເພິ່ນເຮັດອີ່ຫຍັງຢູ່ພີ່ນ້ອງ ທາງນັ້ນເກັບຜັກເກັບຫຍ້າກັນເຮັດຫຍັງອັນນີ້. ໂອ້ ປ້າ ຜູ້ເດັດຜັກກໍມີແຕ່ຜູ້ງາມໆ ພີ່ນ້ອງເອີຍ. ໂອ້ຍ ໄດ້ເຂົ້າກ້ອງເດີ ແຕ່ວ່າ ເຂົ້າກ້ອງເດີ ໂອ້ ເຂົ້າກ້ອງເດີ ມາເຂົ້າເດີ. ໂອ້ ທາງນີ້ກໍເດັດຜັກ. ໂອ້ ຫາຜູ້ບ່າວໃຫ້ແດ່ເດີ. ຫາຜູ້ບ່າວໃຫ້ແດ່ເດີເດ້. ຊິເອົາຜູ້ບ່າວທາງໃດເນາະ ບັດນີ້ເນາະ? ໂອ້ຍ ຜູ້ໃດຫຼໍ່ໆ ລວຍໆ ຫຼໍ່ໆ ລວຍ ໆ. ບໍ່ໄດ້ ຜູ້ບ່າວບໍ່ເອົາໄດ໋. ໂອ້ ຢາກໄດ້ແຕ່ຜູ້ບ່າວ. ຫາຜູ້ບ່າວໃຫ້ຜົວເດ້ເນາະ. ໄດ້ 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 ໄດ້. ບໍ່ເອົາ ບໍ່ມີຜົວ. ໂອ້ ໂອ້ຍ ເອື້ອຍເພິ່ນນະບໍ່ມີຜົວເດີ ຕ້ອງປະກາດຫາຜູ້ບ່າວພຸ້ນນະ. ຫາຜູ້ບ່າວເດີ. ໂອ້ຍ ໂດຍ ໂດຍ ໂດຍ. ອັນນີ້ກໍຊອຍເນື້ອຊອຍຊີ້ນກັນພີ່ນ້ອງເອີຍ. ອັນນີ້ກໍເປັນໂຮງຄົວໃນງານກອງມະຫາກະຖິນຂອງແມ່ປ້າພິສະໄໝ ໄຊຍະເສນ ທີ່ເດີນທາງມາຈາກສະຫະລັດອາເມລິກາ USA ພີ່ນ້ອງ. ເຈົ້າພາບເພິ່ນ. ສະບາຍດີ ສະບາຍດີ. ໂທ້ ອັນນີ້ຄືແມ່ຍ່າແມ່ປ້າເຈົ້າຂອງມະຫາກະຖິນມາແຕ່ USA ເນາະ ເນາະ. ໂດຍ ຄືຊິແມ່ນປະມານມຸມນີ້ແຫຼະປະ. ໂດຍ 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 ໂດຍ. ອັນນີ້ເຈ້ສາຍຝົນພີ່ນ້ອງເອີຍ. ນີ້ເປັນຫຼານສາວຂອງເຈົ້າພາບເພິ່ນ. ເປັນງານກອງກະຖິນໃຫຍ່. ໂອ້ຍ ພີ່ນ້ອງເອີຍ ເພິ່ນມາແຕ່ USA ພີ່ນ້ອງ. ໂອ້ຍ ງານນີ້ຍິ່ງໃຫຍ່ອີ່ຫຼີ ຖືວ່າໜຶ່ງດຽວໃນເມືອງຈຳພອນພີ່ນ້ອງ ຖືວ່າງານກອງມະຫາກະຖິນທີ່ວ່າຍິ່ງໃຫຍ່ທີ່ສຸດເລີຍ ກໍຄືເພິ່ນເດີນທາງມາແຕ່ USA ຫຼືວ່າສະຫະລັດອາເມລິກາ ຄືຍ່າແມ່ປ້າພິດສະໄໝ ໄຊຍະເສນ. ເນາະ ອັນນີ້ກໍເປັນພິທີງານຂອງເພິ່ນ ກໍຖືວ່າເພິ່ນເດີນທາງມາຮອດແລ້ວພີ່ນ້ອງ. ອັນນີ້ຄືກອງມະຫາກະຖິນເພິ່ນ ເບິ່ງພີ່ນ້ອງ. ໂອ້ໂຫ ອັນນີ້ກອງມະຫາກະຖິນນະພີ່ນ້ອງ ຖືວ່າຍິ່ງໃຫຍ່ອີ່ຫຼີເດ້ພີ່ນ້ອງ. ມື້ອື່ນເພິ່ນຈະໄດ້ແຫ່ພິເສດ ພິເສດພີ່ນ້ອງເອີຍ. ມື້ແລງນີ້ມີວົງໝໍລຳເດ້ ມີວົງໝໍລຳນຳມື້ແລງ. ດຽວຕ້ອງໃຫ້ຊິພາພີ່ນ້ອງໄປຖ່າຍເບິ່ງບັນຍາກາດວົງໝໍລຳ ໝໍລຳເລື່ອງເດ້ ມື້ແລງ ມາຈາກພຸ້ນແຫຼະ ທາງປາກເຊ ທາງແຂວງຈຳປາສັກ. ຄືວ່າເພິ່ນ ໂອ້ ເນາະ ໂອ້ ອັນນີ້ເພິ່ນແທກອັນ ແທກຜາຍນະພີ່ນ້ອງ ເພາະວ່າເພິ່ນຊິສູດຊະຕາ ສູດຫຍັງຕາມຄວາມເຊື່ອຂອງສາສະໜານະພີ່ນ້ອງ. ເຈົ້າພາບເພິ່ນກຳລັງໄຕ້ທຽນໄຊ ຊິເລີ່ມສູດກອງກະຖິນແລ້ວພີ່ນ້ອງ. ນີ້ຄືງານແມ່ປ້າພິດສະໄໝ. ພະຄະວັນຕັງ ອະພິວາເທມິ ອິມິນາ ສະກາເລນະ ຕັງ ທຳມັງ ອະພິປູ ສາລີລິກະທາຕຸ ມະຫາໂພທິງ ພຸດທະຮູປະ ສາມທີ ຕໍ່ໄປກໍແມ່ນບັນດາລູກຫຼານຜູ້ຊາຍເດີ ເຂົ້າມາເກນບາດນຳບັດນີ້. ອັນນີ້ຄືທາງເຈົ້າພາບເພິ່ນ ວ່າອາຫານມື້ນີ້ມີຫຼາກຫຼາຍອີ່ຫຼີພີ່ນ້ອງເອີຍ. ອັນນີ້ມີຫຍັງກໍມີກະທິບໍ່ແມ່ປ້າ? ໂອ້ ມີກະທິ ປ້າ ສົມບັດຕາແຊບອີ່ຫຼີພີ່ນ້ອງເອີຍ. ໂດຍ ຈະໄປກິນໝີ່ກະທິບັກຫຼາຍ ແມ່ນນີ້ ມື້ເຊົ້າມາແມ່ນເມົາ ເມົາໝີ່ກະທິ ເມົາໝີ່ກະທິ ເມົາກະທິ ນີ້ພີ່ນ້ອງເອີຍ ນີ້ ແມ່ນ ນີ້ ໝີ່ກະທິນີ້ ອັນນີ້ເຂົ້າປຸ້ນ ເບິ່ງດູເຫຍື່ອນະພີ່ນ້ອງ ເຫຍື່ອຜັກສະເໝັກ ຍັງມີ ແຕ່ແບບຜັກບ້ານເຮົາໄດ້ ຜັກອັນແບບຜັກສົດໆ ຜັກແບບບ້ານໆເຮົາ ແມ່ນໆ ປາດໂທ້ ອັນນີ້ຄືແມ່ປ້າໃຈດີເພິ່ນ ແມ່ນຫຍັງແມ່ນະ? ໂອ້ ໂອ້ຍ ມື້ເຊົ້ານີ້ກໍສັ່ງຕຳບັກຫຸ່ງເດີ ເດີ ມື້ວານນີ້ກໍສັ່ງ ໂອ້ ລາວຕຳໄວໆ ໄວແຕ່ວ່າ ໄວໆ ແຕ່ວ່າແຊບ ຍອມຮັບວ່າແຊບ ງານຂ້ອຍເພິ່ນຕຳບັກຫຸ່ງແມ່ປ້ານະ ໂອ້ຍ ໄວໆ 2-3 ບາດກໍແລ້ວໂລດ ໂອ້ ຍອມຮັບ ໄປຊຸມໃສ່ແດ່ ໄປຊຸມໃສ່ແດ່ ຊຸມກໍຕຳບັກຫຸ່ງແມ່ນບໍ່? ໂດຍ ໂດຍ ສະບາຍດີເດີ ນີ້ ຕຳແຊບນີ້ພີ່ນ້ອງເອີຍ ໄດ້ບໍ່ແກງເນາະ ຕຳບັກຫຸ່ງ ໄດ້ຢູ່ ໄດ້ຢູ່ ຊ່ຳນີ້ນະ ຮ້ານຫຍັງເກາະ ຊື່ຮ້ານຫຍັງເກາະ? ຮ້ານຫຍັງເກາະແມ່? ຮ້ານແມ່ກ່ອນ ແມ່ນ ຕະຫຼາດແກງກອກ ຮ້ານແມ່ກ່ອນເນາະ ຕະຫຼາດແກງກອກ ຕະຫຼາດແກງກອກເດີ ຫາຍາຍແມ່ນີ້ນະ ອັນນີ້ນະ ຕຳບັກ ຖ້າກິນຕຳບັກຫຸ່ງນີ້ນະນີ້ ໂອ້ຍ ສ່ຽວຂ້ອຍເດີນີ້ເດີ ໂອ້ ນາງຊົມສະໜຸກ ເພິ່ນຊິຖາມ ເອົາໄປເລີຍ ເອົາໄປເລີຍສ່ຽວ ໂອ້ຍ ຂອບອົກຂອບໃຈຫຼາຍເດີ ມື້ວານນີ້ເພິ່ນກໍເອົານ້ຳເຜິ້ງມາໃຫ້ສອງຕຸກໃຫຍ່ໆ ໂອ້ ນ້ຳເຜິ້ງ ນ້ຳເຜິ້ງສົດໆ ໂອ້ ນ້ຳເຜິ້ງເດີນ ນ້ຳເຜິ້ງກົ້ນນ້ຳ ນ້ຳເຜິ້ງສົດໆ ນ້ຳເຜິ້ງເດີນຫ້າ ນ້ຳເຜິ້ງມາຈາກຫ້າງ ແລ້ວກໍໄປບີບອອກມາໂລດ ໂອ້ຍ ພີ່ນ້ອງເອີຍ ນ້ຳເຜິ້ງແທ້ ນ້ຳເຜິ້ງເດີນຫ້າ ບໍ່ໄດ້ມາພາດ ຍັງເຫິງຢູ່ ຍັງເຫິງຢູ່ ອັນນີ້ຄືເຈ້ສາຍຝົນ ຄົນງາມ ປະທານບໍລິສັດ ໄມດາລາ ນີ້ນະ ປະທານແທ້ແມ່ນຜູ້ນີ້ ຜູ້ນີ້ເປັນຮອງ ບໍ່ ອັນເລຂາ ເລຂາບໍ່? ບໍລິສັດ ໂອ້ ໄມດາລາ ໂດຍ ເປີດຮ້ານຂາຍເພັດຂາຍຫຍັງນີ້ເດີ ໄວ້ນີ້ເດີ ໂດຍ ໂດຍ ຕ້ອງການຄວາມສວຍຄວາມງາມ ແມ່ນ ຕິດຕໍ່ໄດ້ເດີ ໂດຍ ເຂົ້າໄປເພຈເລີຍ ໄມດາລາ ຕີເຂົ້າໄປເລີຍ ໄມດາລາເດີ ບໍ່ແມ່ນປ້າ ຄືວ່າມີນ້ຳຫອມ ມີຫຍັງນຳບໍ່? ແມ່ນ ນ້ຳຫອມ ກັບນ້ຳມັນ ບໍລິສັດຮັກຫອມ ໂອ້ ຮັກຫອມ ໂດຍ ໂດຍ ດຽວກັນຫັ້ນແຫຼະ ຄົນລະຂ້າງ ໂອ້ ບໍລິສັດຮັກຫອມແມ່ນບໍ່? ແມ່ນ ຮັກຫອມ ຈັກໜ້ອຍຈ່າຍຖົງ ໂອ້ ແຈກຖົງໃຫ້ເດີ ໂອ້ ໄດ້ ໄດ້ ບໍ່ ອັນເຫັນເສື້ອໄມດາລາຫັ້ນນະ ຄືຢາກໃສ່ ຢາກໃສ່ ໂອ້ຍ ຍັງບໍ່ທັນໄດ້ໄດ້ ໂອ້ຍ ຕ້ອງໄດ້ແນ່ນອນ ຕ້ອງໄດ້ແນ່ນອນເດີປ້າ ເອີ ກັບບຸນສົ່ງຍັງບໍ່ທັນໄດ້ໄດ້ຢູ່ນີ້ເນາະ ບຸນສົ່ງ ໂອ້ ໄດ້ແນ່ນອນເດີ ໂດຍ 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 ມື້ອື່ນບຸນສົ່ງຖົງ ມີຖົງນ້ອຍ ໂອ້ ໂດຍ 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 ຂອບໃຈຫຼາຍໆ ໂດຍ ໂອເຄ ໂດຍ ຖົງຮັກຫອມ ປະທານບໍລິສັດໄມດາລາ ຈິວເວລຣີ ໂອເຄ ໂອເຄ ຮ້ານຂາຍເພັດ ຂາຍພອຍ ໄມດາລາ ໄມດາລາ ເຂົ້າເພຈເລີຍເດີ ໄມດາລາເດີ ໄມດາລາຈິວເວລຣີ ເຄື່ອງສຳອາງໄມດາລາ ໂອ້ ໄມດາລາ ແລ້ວກໍຮັກຫອມ ຂາຍນ້ຳຫອມແບບມາແຕ່ຝຣັ່ງເລີຍ ໂດຍ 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 ເຫັນໃນໂຕນີ້ແມ່ນເພັດຈາກຮ້ານໝົດເລີຍ ໂອ້ ທີ່ໃສ່ຢູ່ກັບແມ່ ເບິ່ງ ເບິ່ງ ອັນນີ້ເປັນເພັດແທ້ບໍ່ ອັນນີ້? ແມ່ນ ຕິດຕໍ່ໄດ້ເດີ ໃຜຢາກໄດ້ຕິດຕໍ່ໄດ້ ແວວວາວຄັກຂະໜາດເລີຍພີ່ນ້ອງ ຕິດຕໍ່ໄດ້ໝົດ ສີສັນສວຍ ໂອ້ ຕິດຕໍ່ໄດ້ ເຫັນບໍ່ລຸ້ນນະ ຕິດຕໍ່ໄດ້ ແຕ່ວ່າ ເອົາໄວ້ກ່ອນ ໄວ້ກ່ອນ ຫົວໃຈດຽວນີ້ ຕິດຕໍ່ໄດ້ ແຕ່ວ່າ ເພັດແທ້ເລີຍພີ່ນ້ອງ ບັກໜັກໆເລີຍ ອັນເອົາໃສ່ເປັນຫຼານສາວຂອງເພິ່ນແທ້ໆເລີຍເດ້ ມັນກໍກັບແພ້ ໂອ້ ຈັ່ງຫວະ ຂ້ອຍຈະຕົກໃຈ ກີ້ຈັບເບິ່ງດັກຄຶກ ຂ້ອຍວ່າຫຼາຍກະລັດຢູ່ແໝ ສະບາຍດີເດີ ໂອ້ຍ ນີ້ເພິ່ນມາຮັບແຂກຮັບຄົນເນາະ ໂອ້ 65 ເລີຍເດີ 65 ເລີຍເດີ ຍັງໜຸ່ມຢູ່ບໍ່? ໂອ້ຍ ຂອບຄຸນຂອບໃຈຫຼາຍໆ ຊຸດນັ້ນຍັງບໍ່ໜຸ່ມປານໃດ ດຽວນີ້ແຮງ ໂອ້ຍ ໂອ້ ນີ້ລະ ເພິ່ນເປັນກັນເອງເດ້ພີ່ນ້ອງເອີຍ ຖືວ່າເພິ່ນ ມາແຕ່ຕ່າງປະເທດ ແຕ່ວ່າເພິ່ນເປັນກັນເອງ. ມື້ແລງເພິ່ນຊິເຊຍໜ້າຮ້ານ. ຂ້ອຍວ່າແຕ່ມິວສິກຂຶ້ນ ຂ້ອຍຂຶ້ນບໍ່ໄດ້ພີ່ນ້ອງເອີຍ. ແມ່ນ ເຮີ້ຍ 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 ຄັກເດີ. ອັນນີ້ຄືເຈົ້າຂອງບໍລິສັດໄໝດາລາ ຫຼືວ່າຮ້ານໄໝດາລາຈິວເວີລີ ຮ້ານຂາຍເພັດຂາຍພອຍ ແຕ່ວ່າເພິ່ນເປັນຄົນມັກມ່ວນ ມັກມ່ວນ. ສຸດຍອດ ສຸດຍອດອີ່ຫຼີອັນນີ້ນະ. ເຮີ້ຍ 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 ໂອ້ຍ ຄັກຫຼາຍ. ໂດຍ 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 ອ່ະ ພີ່ນ້ອງໄປ. ໂອ້ ແຂກຄົນພີ່ນ້ອງເອີຍ. ໂອ້ ດູ ພີ່ນ້ອງ ສຳລັບເພິ່ນໄປຢູ່ຕ່າງປະເທດຫຼາຍຟ້າຫຼາຍປີ ພີ່ນ້ອງ ເພິ່ນມາບ້ານ. ອ່ະ ພີ່ນ້ອງໄປເລາະເບິ່ງອາຫານການກິນ. ແມ່ຄ້າທອດຂະໜົມຄົກ ທອດເປັນຢູ່ບໍ່ແມ່ຄ້າ? ທອດເປັນຢູ່ບໍ່ ຂະໜົມຄົກ ທອດເປັນຢູ່ບໍ່? ເຈົ້າໃຫ້ຂ້ອຍເກົາກ່ອນເດີ. ດູພີ່ນ້ອງ ງາມຍິ້ມເປິນໆ ພີ່ນ້ອງເອີຍ. ເອີຍ ມີເລື່ອງອີ່ຫຼີພຸ້ນ ຂະໜົມຄົກແຊບໆ ສີມືແມ່ຄ້າເອງກໍວ່າຊີ້ບໍ່? ໂອ້ ເຂົ້າສົດເດີ. ໂອ້ ແຕ່ແມ່ຄ້າກໍສົດຄືເຂົ້າບໍ່? ສົດ ສົດແຕ່ຜູ້ດັງ. ໂອ້ ແມ່ຄ້າກໍສົດອີກ. ໂອ້ຍ ຜູ້ດັງ ມີດອກໄມ້ເນາະ. ວ້າຍ ພີ່ນ້ອງເອີຍ ຜູ້ ຂະໜົມຄົກແຊບ ມາກິນກ່ອນເດີ. ແມ່ຄ້າກໍສົດ ຂະໜົມກໍສົດ ເຂົ້າກໍສົດ ເພິ່ນວ່າ. ໂອ້ຍ ເປັນຕາຢາກອີ່ຫຼີ ພີ່ນ້ອງເອີຍນີ້. ພີ່ນ້ອງ ຄົນໂພດໂພ ພີ່ນ້ອງເອີຍ ຫຼາຍແທ້ຫຼາຍວ່າ. ຈັ່ງຊັ້ນຂໍຮຽນເຊີນພີ່ໆນ້ອງໆ ບ້ານໃກ້ເຮືອນຄຽງ ບ້ານໃກ້ ອັນນີ້ຄືໃຜຢາກມາເອົາເລີຍພີ່ນ້ອງ ເປັນອາຫານແບບບຸບເຟເລີຍ ຄືວ່າໃຜຢາກແລ້ວມາເອົາເລີຍ. ແລ້ວກະ ກັບນ້ອງໃນຄ່ຳຄືນມື້ນີ້ ໃນຄ່ຳຄືນຂອງມື້ນີ້ ພີ່ນ້ອງ ກໍຍັງມີວົງໝໍລຳເລື່ອງ ເນາະ ກະກຽມຕຽມພ້ອມ ນີ້ ອາບນ້ຳອາບທ່າເນາະ ທາແປ້ງແຕ່ງໂຕເນາະ ມີວົງໝໍລຳພ້ອມ ພີ່ນ້ອງ ມື້ແລງນີ້ ຖືວ່າມ່ວນຊື່ນກັນເລີຍ ມື້ແລງນີ້ເຕັມທີ່. ເລີ່ມຊິເປີດງານແລ້ວພີ່ນ້ອງ. ຂຶ້ນມາເບິດແລ້ວບໍ່ເນາະ ສຳລັບເຈົ້າພາບເນາະ ຈະໄດ້ກາກອງບຸນເຮັດບຸນ ຈຸດປະສົງ ອັນນີ້ເປັນວົງຄຳແກ້ວດວງໃຈປະກາຍຟ້າພີ່ນ້ອງ ກໍຂໍໃຫ້ ຖືວ່າວົງໃຫຍ່ເດ້ ທ່ານບຸນຍຸງ ໄຊຍະເສນ ວ່າຊັ້ນ ພໍ່ລຸງເນາະ ທີ່ລ່ວງລັບໄປແລ້ວນະ ລວມທັງຍາດຕິພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຫັນໜ້າ ແລ້ວກະທີ່ລ່ວງລັບໄປແລ້ວເນາະ. ອັນນີ້ຈ້າ ອັນແມ່ປ້າໃຫຍ່ ແມ່ປ້າພິດສະໄໝ ໄຊຍະເສນ ຜູ້ນຳໜ້າພາທາງມື້ນີ້ແຕ່ງກອງບຸນເນາະ ຂໍໃຫ້ດວງວິນຍານຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ໃຫ້ຂຶ້ນສະຫວັນຊັ້ນຟ້າ ຖ້າວ່າເພິ່ນຕົກທຸກ ຂໍໃຫ້ເພິ່ນພົ້ນທຸກກໍແລ້ວກັນເນາະ ຖ້າມີສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ. ອະທິຖານໄປນຳກັນເດີແມ່ປ້າໃຫຍ່ເດີ. ຈະເປັນບັນຍາກາດຍາມເຊົ້າໆເນາະ ທີ່ວ່າເພິ່ນກຳລັງກຽມຕັກບາດແລ້ວພີ່ນ້ອງ ເພິ່ນກໍຊິກຽມແຫ່ກອງກະຖິນຫັ້ນນະພີ່ນ້ອງ. ຕອນນີ້ເພິ່ນກຳລັງກິນເຂົ້າກິນນ້ຳຢູ່. ອັນນີ້ເປັນບັນຍາກາດລວມໆ ວ່າອາຫານການກິນ ຖືວ່າມາກິນເບື້ອງນີ້ໄດ້ພີ່ນ້ອງ ເພາະວ່າມີເພິ່ນແຈກທຸກຢ່າງເນາະ ເພາະວ່າລ້ຽງແຂກ ຫຼືວ່າໃຜຢາກໄດ້ອາຫານການກິນ ຖືວ່າມາເອົາຢູ່ຈຸດນີ້ໄດ້ເລີຍ. ລຸງມະຫາທຸມ ອິນຊີຊຽງໃໝ່. ຕອນນີ້ກຳລັງກະກຽມຊິອອກແຫ່ກອງກະຖິນຂອງຍາແມ່ປ້າ. ວ້າ ເຈ້ ຄືມາງາມແທ້ນີ້. ອັນນີ້ຫຼານສາວເຈົ້າພາບເພິ່ນ ຫຼານສາວກອງມະຫາກະຖິນ. ພີ່ນ້ອງ ກຳລັງກະກຽມເຄື່ອງ ກຳລັງຊິອອກໄປແຫ່ກອງກະຖິນເຂົ້າໄປວັດໃຫຍ່ແກ້ງກອກ. ອັນນີ້ຄືເຈົ້າພາບ. ສະບາຍດີ ສະບາຍດີ. ຄືມາງາມແທ້ແມ່ປ້າ. ໂດຍ ຕຽມແຫ່ແລ້ວແມ່ນບໍ່? ໂອ້ຍ ໄປ ໄປແມ່ປ້າ ອອກແມ່ປ້າ. ຫຼືວ່າມີອັນນ່າ ມີອັນນັ້ນ ແນວກັ້ງແມ່ປ້າບໍ່ແມ່ປ້າ? ຍ ໂດຍ ໂດຍ ໄປເຈ້ ເອົາບໍ່ໄດ້ແລ້ວນີ້ນະ ຈັກໜ້ອຍ ແປັບໜຶ່ງ. ກຳລັງຕຽມ. ໂອ້ ຄັກຫຼາຍ ຄັກຫຼາຍ. ຂຶ້ນລົດເລີຍບໍ່ແມ່ປ້າ? ແມ່ນ. ລົດເຈົ້າພາບທີ່ວ່າເພິ່ນເດີນທາງມາແຕ່ສະຫະລັດອາເມລິກາ ຫຼືວ່າ USA ພີ່ນ້ອງ ຄືແມ່ປ້າ ພິດສະໄໝ ໄຊຍະເສນ ກໍຄືເພິ່ນໄດ້ຊິໄປທອດຖວາຍກອງກະຖິນ. ຕອນນີ້ເພິ່ນກຳລັງຂຶ້ນລົດຮຽບຮ້ອຍແລ້ວພີ່ນ້ອງ. ກອງກະຖິນກັບ ໂອ້ຍ ພີ່ນ້ອງເອີຍ ເງິນຄຳເຕັມເລີຍພີ່ນ້ອງ ມີແຕ່ເງິນໂດລາ. ກຳລັງຕຽມເຄື່ອງຕຽມຂອງ ອະໄລເຮີ້ຍ. ຄືວ່າລົດປ້າພິດສະໄໝ. ໂອ້ຍ ເອີຍ ໂອ້ຍ ເງິນຄູນ. ວ່າງານແຫ່ກອງກະຖິນຂອງແມ່ປ້າພິດສະໄໝ ໄຊຍະເສນ ຈາກສະຫະລັດອາເມລິກາ ພີ່ນ້ອງ ກໍຖືວ່າເລີ່ມກ້າວເຂົ້າມາສູ່ໜ້າຕະຫຼາດແກ້ງກອກແລ້ວ ພີ່ນ້ອງນີ້. ໄປເລີຍ ໄປເລີຍ ສະບາຍດີ ຢູ່ດີມີແຮງ. ຄືຫຍັງໂລດ. ນີ້ວ່າຫຼາຍ. ແກ້ງກອກກາງ ໂອ້ຍ ຮູ້ຈັກ ແກ້ງກອກກາງ ຈາກແກ້ງກອກກາງ ຮູ້ຈັກປ້າຍຄືມາງາມແທ້ ມັນເລີດແທ້. ຈຶ່ງສົມຄວນເພື່ອຈະກະທຳກະຖິນະກາລະກິດ ຕາມພະບໍລົມພຸດທານຸຍາດໄດ້. ບັດນີ້ພະສົງທັງປວງ ຈະເຫັນສົມຄວນແກ່ພິກຂຸເຈົ້າຄົນໃດ ຂໍພະສົງຈົ່ງພ້ອມກັນຍອມອະນຸຍາດໃຫ້ແກ່ພິກຂຸເຈົ້າຄົນນັ້ນເຖີດ. ຜ້າກະຖິນນະທານນີ້ ຂ້ານ້ອຍພິຈາລະນາແລ້ວເຫັນສົມຄວນແກ່ພະອາຈານສົມເດັດແກ້ວອຸປະໄຊ ຜູ້ມີພັນສາແກ່ ເປັນຜູ້ມີສະຕິປັນຍາສາມາດ ສະຫຼາດໃນທຳວິໄນນີ້ ຮູ້ເຊິ່ງຄອງທີ່ຈະກະທຳກະຖິນນະກາລະກິດ. ອະນຸໂມທາມິ. ນີ້ຄືພິທີຖວາຍກອງກະຖິນ ຫຼືວ່າແຫ່ກອງກະຖິນເນາະ ຖືວ່າໄດ້ສິ້ນສຸດລົງ ຄືວ່າທາງແມ່ປ້າພິດສະໄໝ ໄຊຍະເສນ ທີ່ວ່າເພິ່ນເດີນທາງມາຈາກສະຫະລັດອາເມລິກາ ຖືວ່າເພິ່ນມາເຮັດກອງກະຖິນ ມະຫາກະຖິນ ກໍຖືວ່າໄດ້ທອດຖວາຍເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ກໍຖືວ່າເປັນພາບບັນຍາກາດທີ່ປະທັບໃຈ ພີ່ນ້ອງ ຄົນກໍຫຼາຍ ຫຼາຍ ຫຼາຍແທ້ຫຼາຍວ່າ ຫຼາຍຄົນ. ເຈົ້າ ຂໍສຽງຕົບມືໃຫ້ແດ່ ຕົບມືໃຫ້ແດ່. ເຈົ້າເນາະ ສຳລັບຄລິບວິດີໂອງານບຸນມະຫາກະຖິນຂອງຍາແມ່ປ້າພິດສະໄໝ ໄຊຍະເສນ ເຊິ່ງເພິ່ນເດີນທາງມາຈາກສະຫະລັດອາເມລິກາ ກໍຄືວ່າໄດ້ສິ້ນສຸດລົງ ພໍ່ແມ່ພີ່ນ້ອງ ຢ່າງສວຍງາມເນາະ. ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ຄລິບໜ້າພໍ້ກັນໃໝ່ ສຳລັບຄລິບນີ້ ບາຍບາຍ ສະບາຍດີ.